ນີ້ເບຍລາວມິວສິກໂຊນ ພິລຶກຫຼາຍປີນີ້ ຫຼາຍເວທີ. ໂຊນນີ້ກໍເປັນເບຍນ້ຳຂອງນີ້ ປ້າ ບູດນ້ຳຂອງກໍພິລຶກຂະໜາດ ເວທີໃຫຍ່ ເບຍລາວອີກເນາະ ຕົວນີ້ກໍ ພິລຶກເວີຍ. ຕົວນີ້ນ້ຳຂອງ ລຽນກັນເລີຍ. ບູດນ້ຳຂອງ ເບິ່ງນີ້ເດືອດແນ່ນອນ. ເວທີສຸດຖະໜົນຫົນທາງເລີຍ ຈຸດນີ້ໃຫຍ່ກວ່າທຸກປີ. ສະບາຍດີກັນເບິດສູ່ຜູ້ສູ່ຄົນກັບເຊົ້າວັນອັງຄານ ວັນທີ 14 ທຸກຄົນ. ມື້ນີ້ກໍຖືວ່າເປັນມື້ທີ່ວ່າຈະຫຼິ້ນປີໃໝ່ແບບເປັນທາງການແລ້ວເນາະ ມື້ນີ້ ມື້ປີໃໝ່ລາວ. ຕອນນີ້ເຮົາຢູ່ທີ່ເສັ້ນທາງຫົວຂົວທາດຫຼວງ. ຕອນນີ້ເວລາ 6 ໂມງເຄິ່ງທຸກຄົນ ແນມໄປໝອກຄຸ້ມຢູ່. ໝອກບໍ່ແມ່ນໝອກຫຍັງເນາະ ໝອກຝຸ່ນ PM ທຸກຄົນ. ຄືວ່າໝອກຄ່ອນຂ້າງວ່າໜາເລີຍມື້ນີ້. ດຽວຊິພາທຸກຄົນສຳຫຼວດເບິ່ງແຕ່ລະເສັ້ນທາງໃນວຽງຈັນເນາະ ມື້ນີ້ເນາະ. ກ່ອນທີ່ເຮົາຊິພາທຸກຄົນໄປເບິ່ງຊ່ວງຫຼິ້ນປີໃໝ່ຕອນແລງ ໄປເບິ່ງວ່າຈຸດໃດມີເວທີແດ່. ພາເບິ່ງສະພາບປົກກະຕິກ່ອນ ຕອນແລງໆ ຊິພາທຸກຄົນເລາະເບິ່ງຊ່ວງເຂົາເຈົ້າຫຼິ້ນເນາະ ຕາມຖະໜົນຫົນທາງ. ມື້ນີ້ຖືວ່າຊິມີການຈັດເຕັມຢ່າງເປັນທາງການແລ້ວ ມື້ນີ້ວັນທີ 14 ເນາະ ມື້ແລກຂອງແຕ່ລະເວທີໃຫຍ່ໃນວຽງຈັນ ບໍ່ວ່າຈະເປັນເວທີເຂດສີຫອມ ແລະກະແຄມຂອງ ອີກຫຼາຍໆບ່ອນທຸກຄົນ ຈະມີການຈັດໃຫຍ່ເລີຍ. ມື້ນີ້ຖືວ່າຈະຈັດເຕັມເລີຍແຫຼະ ທັງຄົນລາວພາຍໃນຕ່າງປະເທດໃນວຽງຈັນມື້ນີ້. ແຕ່ຕອນນີ້ເຮົາມາຊົມກ່ອນປີໃໝ່ກັນເນາະ ຕອນນີ້ເວລາ 6 ໂມງເຄິ່ງຕອນເຊົ້າທຸກຄົນ. ດຽວພາທຸກຄົນອອກໄປເບິ່ງທາງໂພນເຄັງ ແລ້ວກໍຊິລົງໄປທາງສີຫອມ. ຕອນນີ້ເສັ້ນທາດຫຼວງ ບາງບ່ອນກໍກິນແຕ່ມື້ຄືນນີ້ທຸກຄົນ ຍັງບໍ່ທັນເລີກ ຍັງເຕັ້ນກັນຢູ່ບາງບ່ອນ. ຊ່ວງນີ້ກໍດອກຄູນບານນະ. ດຽວພາໄປເບິ່ງບັນຍາກາດແຕ່ລະບ່ອນ ກໍບໍ່ຄ່ອຍໄດ້ຖ່າຍຄລິບ ຊ່ວງນີ້ຖືວ່າອາກາດຮ້ອນຫຼາຍທຸກຄົນ 40 ອົງສາແຕ່ລະມື້ກາງເວັນ ເລີຍລອຍເປັນຍາມເຊົ້າຍາມແລງເນາະ ຖ່າຍໃຫ້ທຸກຄົນເບິ່ງບັນຍາກາດເຂດເສັ້ນທາງທາດຫຼວງ. ຄູບາເພິ່ນກໍເລາະບິນບາດ. ມື້ນີ້ກໍເປັນມື້ທີ່ຫຼາຍໆຄົນໄປສົງພະ ເຮົາກໍຊິໄດ້ໄປສົງພະຄືກັນ. ບັນຍາກາດໜ້າທາດຫຼວງ ທາດຫຼວງເພິ່ນກໍມີຄົນມາບູຊາຫຍັງເນາະ. ດຽວອອກໄປເບິ່ງໝອກຝຸ່ນ PM ທາງໂພນເຄັງ ແລ້ວກໍຊິລົງໄປທາງປະຕູໄຊສີຫອມ. ກໍອອກມາທາງເສັ້ນສະພາທຸກຄົນ ທາງຂ້າງສະພາແຫ່ງຊາດ ຫຼັງເດີ່ນທາດຫຼວງເນາະ ບ່ອນນີ້. ເຂດນີ້ກໍຊິເປັນໂພນເຄັງທຸກຄົນ ເຂດຮ້ານເຝີດັງໂພນເຄັງໃນເຂດນີ້ ທາງຂວາມືຂອງເຮົາເນາະ ຊິມີຫຼາຍຮ້ານ. ບັນຍາກາດຍາມເຊົ້າ ມື້ວານນີ້ເນາະ ຖືວ່າມີຫຼາຍບ່ອນທີ່ກິນລ້ຽງ ແລ້ວກະຊຸມແຊວກັນຫຼາຍບ່ອນເລີຍ. ໂອ້ ຄົນຂໍທານ ປໍ ທຸກຄົນ ຄວາມຝຸ່ນ PM ມັນໜາ ຈົນແນມບໍ່ເຫັນຕຶກລາຊະວົງ ເຫັນເປັນໝອກໆຢູ່. ດຽວເຮົາຊິເອົາໂທລະສັບຖ່າຍຊູມໃຫ້ເບິ່ງເນາະ. ປາ ໝອກພິລຶກອີ່ຫຼີ ຈົນບໍ່ເຫັນຫຍັງ. ພິລຶກອີ່ຫຼີ ໝອກຝຸ່ນ PM ມັນ. ດຽວເຮົາຊິກັບລົງໄປທາງໂພນສະອາດ ລົງໄປສີຫອມທຸກຄົນ. ດຽວລອງຈັບໂທລະສັບຖ່າຍ. ລົດ BRT ລົດ BRT ກໍແລ່ນແຕ່ເຊົ້າເນາະ. ໝອກຝຸ່ນ PM ນະ. ມື້ນີ້ເຂົາເຈົ້າກໍເກັບດອກຄູນໄປມັດໃສ່ເຮືອນ. ດຽວຊິພາທຸກຄົນຂີ່ລົງໄປເບິ່ງບ່ອນເຂົາເຈົ້າຮິດໆຖ່າຍຮູບກັນ ແຖວປະຕູໄຊເນາະ. ຫ້າງໃໝ່ ຫ້າງກອກໆເມກາ ກອກໆເມກາ ໃຫຍ່ເລີຍ. ທາງໃນເຂົາຈະຕົກແຕ່ງແຕກຕ່າງຈາກຫ້າງພາກຊັນຫຼາຍ ລະບົບແບບເປັນແບບຟູດຄອດ ຮ້ານຂອງກິນເຂົາເຈົ້າແບບຄ່ອນຂ້າງວ່າອີກສະໄຕໜຶ່ງເລີຍ. ຈອດລົດນີ້ໃຫຍ່ຫ້າງນີ້. ບ່ອນນີ້ທີ່ເຂົາເຈົ້າເຮັດອັນນີ້ເນາະ ໂຮງແຮມ. ທີ່ວ່າເຂົາມັກຖ່າຍຮູບຢູ່ດອກຄູນຫັ້ນເນາະ. ບັນຍາກາດປະຕູໄຊຍາມເຊົ້າ ກ່ອນປີໃໝ່ນີ້. ໂອ້ ໝອກຂະໜາດ ຝຸ່ນ PM ພິລຶກຂະໜາດແຕ່ເຊົ້າເລີຍ. ເຂົາເຈົ້າຈູດໄຮ່ຫຼາຍນະຊ່ວງນີ້. ນີ້ບ່ອນເຂົາເຈົ້າຖ່າຍ ບ່ອນເຂົາເຈົ້າຖ່າຍຮູບ. ປ້າ ຍາມເຊົ້າກໍມີຄົນມາຖ່າຍຮູບເສີຍ. ບ່ອນນີ້ແມ່ນຫຍັງ? ປ້າຍລົດ BRT. ອ້າວ ດຽວລົງໄປແຖວສີຫອມກັນທຸກຄົນ. ຍາມເຊົ້າລົດ BRT ກໍເລີ່ມແລ່ນຄືກັນເນາະ, ປີໃໝ່ກໍ BRT ກໍແລ່ນຢູ່. ບັນຍາກາດຕະຫຼາດເຊົ້າ. ດຽວລົງໄປແຖວສີຫອມກັນທຸກຄົນ. ບໍ່ໄດ້ຈັບໂທລະສັບແບບນີ້ຖ່າຍໃຫ້ທຸກຄົນເບິ່ງໂດນລະ ມັນກະຊິແຈ້ງກວ່າກ້ອງເນາະ ເພາະວ່າກ້ອງມັນຖ່າຍແບບລວມໆ. ເດືອດແລ້ວມື້ນີ້ ຖະໜົນເສັ້ນນີ້ ຖືວ່າຜູ້ໃດຢາກເຂົ້າມາຫຼິ້ນກໍເຂົ້າມານີ້ເລີຍເນາະ. ອໍ ບ່ອນນັ້ນເຂົາເຈົ້າກໍໃສ່ປ້າຍທາງເຂົ້າສູ່ບູດເບຍເລີຍ. ດຽວພາທຸກຄົນເບິ່ງ ຖືວ່າແຖວຈຸດນີ້ຈະເປັນຈຸດຫຼິ້ນໃຫຍ່ສຸດໃນວຽງຈັນແລ້ວ. ບ່ອນນີ້ຊິມີດີເຈດັງລະດັບປະເທດເນາະມາ, ດີເຈຈາກຕ່າງປະເທດ ຫຼາຍປະເທດມາ, ເປັນບູດຂອງໄຮເນເກັນ ເປັນເວທີໃຫຍ່ເລີຍ, ເວທີຫໍວັດ ເປັນເວທີໃຫຍ່ເລີຍບ່ອນນີ້. ຖະໜົນແຫ່ງບຸນ ສະບາຍດີປີໃໝ່. ຖະໜົນທາງຕະຫຼາດສີຫອມເນາະ, ຖະໜົນແຫ່ງບຸນ. ໂຕນີ້ເປັນຖະໜົນ ບໍ່ຈື່ວ່າຖະໜົນຫຍັງ ສາມແສນໄທບໍ? ນີ້ບ່ອນເວທີໄຮເນເກັນເດີທຸກຄົນ. ສຳລັບຜູ້ໃດທີ່ຈະມາຫຼິ້ນມື້ນີ້ ສາມາດເຂົ້າມາໄດ້ທີ່ສີຫອມເນາະ ຈຸດໃຫຍ່. ເຮົາກໍຊິພາແອນນາເລາະມາທາງນີ້ມື້ນີ້ ເລາະໃຫ້ເຂົາປະແປ້ງເພິ່ນ. ໂຊນນີ້ກໍເປັນເບຍນ້ຳຂອງນີ້. ປ້າ ບູດນ້ຳຂອງກໍພິລຶກຂະໜາດ ເວທີໃຫຍ່ໂຕນີ້. ເບຍລາວອີກເນາະ ໂຕນີ້ກໍ ໂຕນີ້ນ້ຳຂອງ ລຽນກັນເລີຍ. ອໍ ອງ. ແຕ່ເຊົ້າເນາະ ຄັນທ່ຽງໄປແລ້ວເຂົ້າມາຈຸດນີ້ບໍ່ໄດ້ລະ. ນີ້ກໍເປັນເວທີ ເວທີທຸກຈຸດເລີຍໃນເຂດນີ້ ສຸດຍອດຄວາມມັນເລີຍລະ. ພິລຶກ ພິລຶກ ມີແຕ່ເວທີເລີຍ ປານຖະໜົນເຂົ້າສານຢູ່ໄທເລີຍນີ້. ຄົນກໍແມ່ນຊິແຍ່ກັນຄັກມື້ນີ້. ເຂົາເຈົ້າຕົກແຕ່ງງາມເລີຍ. ມີແຕ່ເວທີເລີຍທຸກຄົນ. ມື້ວານນີ້ບໍ່ໄດ້ເຂົ້າມາເນາະ ມື້ນີ້ຈັ່ງເບິ່ງນີ້ ເດືອດແນ່ນອນ. ເວທີສຸດຖະໜົນຫົນທາງເລີຍ ຈຸດນີ້ໃຫຍ່ກວ່າທຸກປີ. ດຽວໂຄ້ງໄປເຂດຕະຫຼາດສີຫອມ ຖະໜົນແຫ່ງບຸນ. ເດືອດເລີຍມື້ວານນີ້ກະ. ມື້ນີ້ເປັນມື້ເປີດເວທີແທ້ມື້ນີ້. ດຽວອອກໄປເບິ່ງເວທີແຄມຂອງທຸກຄົນ. ໄປເບິ່ງເວທີເບຍລາວມິວສິກໂຊນເນາະ. ໂຕນີ້ເປັນເສັ້ນທາງແຄມຂອງທຸກຄົນ. ເປັນໂຮງແຮມເຂົາເຈົ້າເຮັດໃໝ່ເນາະ. ດຽວເຮົາຊິຂຶ້ນໄປເສັ້ນທາງແຄມຂອງ ເບິ່ງເວທີໃຫຍ່ເນາະ ເວທີເບຍລາວມິວສິກໂຊນ. ຖະໜົນສີຫອມເຂົາເຈົ້າໜ້າຈະບໍ່ໃຫ້ເອົາລົດເຂົ້າເນາະ ສຳລັບມື້ງານ. ໜ້າຈະເປັນການຍ່າງຫຼິ້ນເລີຍ. ບັນຍາກາດແຄມຂອງ. ນີ້ຈຸດໃຫຍ່ ເບຍລາວມິວສິກໂຊນ. ໂຕນີ້ຊິເປັນເວທີໃຫຍ່ຂອງເບຍລາວໃນວຽງຈັນເລີຍເນາະທຸກຄົນ. ນີ້ ໂຕະຕັ່ງ. ສຳລັບຜູ້ໃດທີ່ຢາກມາເນາະ ດຽວຊິພາທຸກຄົນເຂົ້າໄປຍ່າງຖ່າຍເບິ່ງເນາະ. ເບຍລາວມິວສິກໂຊນ. ນີ້ທຸກຄົນເບິ່ງເວທີ ພາທຸກຄົນຍ່າງມາເບິ່ງເວທີໃຫຍ່ ເບຍລາວມິວສິກໂຊນ ໃຫຍ່ຂະໜາດ. ບາດຮອດຍາມຫຼິ້ນເຮົາກໍຊິບໍ່ໄດ້ໄປທຸກເວທີເນາະ ເພາະວ່າມັນຊິເຂົ້າມາຍາກເດ້ ບາດຕອນເຂົາຫຼິ້ນແທ້ໆ. ນີ້ເບຍລາວມິວສິກໂຊນ ພິລຶກຫຼາຍປີນີ້ ຫຼາຍເວທີ. ຫຼາຍເວທີ ຫຼາຍຄວາມຄຶກຄື້ນ ທົ່ວປະເທດເນາະ. ປີນີ້ຖືວ່າການຫຼິ້ນປີໃໝ່ແບບຈັດເຕັມຂະໜາດ. ເຮົາຊິເຂົ້າໄປທາງຖະໜົນເສດຖາທຸກຄົນ ແລ້ວກະຊິກັບເນາະ. ອັນໃຫຍ່ຂະໜາດ. ດຽວເຈີກັນເດີທຸກຄົນ. ດຽວເຮົາຊິພາທຸກຄົນມາເບິ່ງ ບັນຍາກາດແທ້ຂອງງານອີກ. ທາງໜ້າຂອງໂຮງໝໍເສດຖາ ເສັ້ນທາງນີ້ກະປ່ຽນການສັນຈອນເນາະ ໄປຊື່ບໍ່ໄດ້ ລ້ຽວຊ້າຍບໍ່ໄດ້. ສັງເກດປ້າຍດີໆ ສຳລັບຜູ້ໃດທີ່ມາທາງນີ້ເນາະ. ທຸກຄົນ ສຳລັບໃນຄລິບນີ້ກໍຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກຄລິບນີ້ເນາະ ກໍຢ່າລືມກົດໄລກົດແຊ. ສຳລັບຜູ້ໃດທີ່ບໍ່ທັນມີຂໍ້ມູນທີ່ຈະຫຼິ້ນປີໃໝ່ ກໍສາມາດເບິ່ງໃນຄລິບນີ້ໄດ້ທຸກຄົນ ວ່າມີເວທີຢູ່ໃສແດ່ມື້ນີ້. ກໍຖືວ່າມີເວທີຫຼາຍໆບ່ອນ ແຕ່ວ່າໃນບາງຈຸດກໍບໍ່ສາມາດເອົາລົດເຂົ້າໄປໄດ້ເນາະ, ເຮົາຕ້ອງຍ່າງເດ້ ແຖວຖະໜົນສີຫອມຫັ້ນເນາະ, ແຖວເຂດສີຫອມ ເພາະວ່າຈະເປັນຈຸດຫຼິ້ນໃຫຍ່ ແລ້ວກະຄົນຈະແອອັດໃນເຂດນັ້ນ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້.